ໃນຫົວຂໍ້ກໍຄືຄົນມົ້ງຢາກມີປະເທດ. ອັນນີ້ແມ່ນການຕົວະຍົວະຫຼອກລວງຂອງຄົນມົ້ງກັນເອງ. ເອົາ ເຮົາມາເວົ້າກັນຕົງນີ້. ແລ້ວຢາກບອກໄປເຖິງພວກທີ່ວ່າຢາກເຮັດປະເທດມົ້ງ ຢາກມີປະເທດມົ້ງຈົນຕົວສັ່ນພຸ້ນລະ. ແຕ່ອັນນີ້ແມ່ນການຫຼອກລວງຂອງພວກເພິ່ນ ມາໃຫ້ພີ່ນ້ອງຄົນມົ້ງກັນເອງນີ້ລະ. ມື້ເຊົ້ານີ້ ຂ້າພະເຈົ້າກໍໄດ້ເອົາມາເວົ້າເລື່ອງອັນປະຫວັດຕິສາດ ຫຼືວ່າພົງສາວະດານ ຄວາມເປັນມາ ວ່າແມ່ນໃຜເປັນເຈົ້າຂອງ ແລ້ວກໍມາຢູ່ໃນພື້ນແຜ່ນດິນອິນໂດຈີນນີ້ແລ້ວ ແລ້ວກໍມີເອກະສານ ຫຼືວ່າມີອັນປະຫວັດຕິສາດທີ່ຢັ້ງຢືນ. ເຖິງຂ້າພະເຈົ້າໄດ້ເວົ້າໄປນັ້ນ ກໍບໍ່ແມ່ນວ່າກຽດຊັງຄົນຕົນເອງດອກ ແຕ່ມັນເກີນໄປ. ແລ້ວຂ້າພະເຈົ້າຕອນນີ້ນີ້ ມາຂໍປະກາດຕົວເລີຍ ແລ້ວກໍມາເວົ້າໃຫ້ພີ່ນ້ອງຂອງຕົນເອງ ແລ້ວກໍຄົນລາວ ຊົນຊາດລາວ ທຸກຊົນຊາດຊົນເຜົ່າໄດ້ຮູ້ກັນເລີຍວ່າ ເອົາ ແລ້ວຝາກເຖິງທຸກຄົນເລີຍວ່າ ປັດຈຸບັນນີ້ນີ້ ໄອ້ພວກຂີ້ຕົ້ມຂີ້ຕົວະນີ້ນີ້ ມັນກຳລັງມາສ້າງສະຖານະການວ່າ ປະເທດລາວນີ້ເປັນປະເທດມົ້ງວ່າຊັ້ນ. ບໍ່ວ່າພວກມີຄວາມຮູ້ ພວກເປັນເຈົ້າເປັນນາຍ ຫຼືວ່າພວກທີ່ວ່າບໍ່ຮູ້ອີ່ໜູອີ່ເໜ່ຫຍັງ ພວກນີ້ນີ້ເວົ້າໃຫ້ຊື່ໆໂລດວ່າ ພວກເຈົ້າໄດ້ຍິນຂ້ອຍເວົ້າໂລດ ຂ້ອຍຊິມາສາກໜ້າກາກພວກເຈົ້າ. ຂ້ອຍເບິ່ງບໍ່ມີຜູ້ໃດເດ້ ບໍ່ມີຜູ້ໃດມາເວົ້າພວກເຈົ້າລະ. ບັດນີ້ຂ້ອຍຊິມາສາກໜ້າກາກພວກເຈົ້າໃຫ້ທຸກຄົນຮູ້. ຄັນພວກເຈົ້າເກັ່ງ ມາເວົ້າເປັນພາສາລາວໃຫ້ທຸກຊົນຊາດຊົນເຜົ່າໄດ້ຍິນ. ເອົາ ຊິໄປເອົາບ້ານເອົາເມືອງເຂົາ ຊິໄປເອົາປະເທດເຂົາມາເປັນປະເທດພວກເຈົ້ານະ ຮະ? ພວກເຈົ້າຫັ້ນນະ ຂ້ອຍວ່າມັນເປັນຄົນຫິວ ບໍ່ມີວຽກມີການ ມາໃຊ້ໂຕນີ້ນີ້ ມາຫຼອກຕົ້ມຕຸນພີ່ນ້ອງຄົນເຮົາເອງ ແມ່ນຕົວະ? ໂອເຄ ຂ້ອຍເວົ້າຊື່ໆໂລດວ່າ ບີມົວບໍ ຫຼືວ່າດັອກເຕີລີປໍຢ່າງບໍ ຫຼືວ່າມອງເຕເຊີບໍ ຫຼືວ່າບັກພີເຕີ ເພຍຊົງ ພວກນີ້ ໂອເຄ ຫຼືວ່າຫຼາຍໆຄົນທີ່ເຂົາບໍ່ເວົ້າເຖິງຊື່ພວກເຈົ້ານີ້ນະ. ເອົາ ເຮົາມາເວົ້າກັນດູ. ພວກເຈົ້າຊິດ່າເປັນພາສາມົ້ງ ມັນບໍ່ ຫຼືວ່າຂຽນເປັນພາສາມົ້ງ ຂ້ອຍຂຽນພາສາມົ້ງບໍ່ເປັນ. ຂຽນໂລດເປັນຕົວລາວ ໃຫ້ຄົນລາວທັງຊາດ ຫຼືວ່າຄົນລາວທົ່ວໂລກນີ້ຮູ້ວ່າ ຕອນນີ້ມົ້ງປະກາດແລ້ວ ຢາກໄດ້ປະເທດຈົນຕົວສັ່ນ ວ່າຊີ້ຊະ. ຂ້ອຍແມ່ນສະຕິບ ວາມົວ. ມື້ນີ້ຊິມາເວົ້າໃຫ້ບັກເຫຍຕູ້ໂລ ເຕືອນໃຈເຕືອນຈິດເຈົ້າ. ຂ້ອຍບໍ່ຢາກເວົ້າດີ ຊິເວົ້າເປັນພາສານັກເລງໃຫ້ມຶງນັ້ນແຫຼະ ບັກເຫຍຕູ້. ມຶງຊິຢ່າມາອວດນູ້ນອວດນີ້ຫຼາຍ. ກູຮູ້ຈັກປະຫວັດມຶງດີ. ມຶງແມ່ນໃຜມາແຕ່ໃສ? ປະຫວັດມຶງຫັ້ນນະ ເປັນເຫຍຕູ້ໂລຂີ້ກະເດືອນ ໄຂ່ເນົ່າ ເຫຍຕູ້ເຫຼົ້າໄຂ່ເນົ່ານັ້ນແຫຼະ. ປະຫວັດປູ່ຍ່າຕາຍາຍມຶງມາແຕ່ໃສກໍຮູ້ຈັກດີດອກ. ດຽວນີ້ມຶງເອົາເມຍຄົນມ້ຽນຫັ້ນນະ ຢູ່ລາວຫັ້ນນະ ພໍ່ຕາແມ່ຕາມຶງຢູ່ລາວພຸ້ນ. ມຶງໄປໆມາໆຫັ້ນນະ ມຶງໄປຄົບກັບພວກຄອມມິວນິດ ມຶງກໍຮູ້ຈັກແລ້ວວ່າມຶງເປັນສັນຊາດອາເມລິກາ ໄປພົວພັນກັບຊາດຄອມມິວນິດ ມັນກໍໄດ້ຜິດກົດແລ້ວ ຜິດກົດແລ້ວ ບັກເຫຍຕູ້ໄຂ່ເນົ່າ. ຢ່າສູ່ມາເວົ້າຄືຫຼາຍ ຢ່າສູ່ມາເວົ້າວ່າບໍ່ມີຄົນມົ້ງໃຜຊິເວົ້າໄດ້ເຈົ້າ. ເຈົ້າມັນບໍ່ແມ່ນຄົນມົ້ງ ມາອ້າງຊື່ມົ້ງເປັນຂອງເຈົ້າ ແລ້ວມາເວົ້າໂນ່ນເວົ້ານີ້ໃຫ້ມົ້ງຊື່ໆ. ຂໍ້ແລກ ຂ້ອຍຊິບອກໃຫ້ເຈົ້າຮູ້ວ່າ ກັບຄືນໄປເວົ້າເລື່ອງເຈົ້າຊີ້ອີນາງສົມບັດຫັ້ນນາ ແລ້ວເພິ່ນເຕະເຈົ້າຂຽວຫັກຫັ້ນນະ. ຄົນມົ້ງຫັ້ນແຫຼະເຕະເຈົ້າຂຽວຫັກຫັ້ນນະ. ໄປເວົ້າເລື່ອງນັ້ນດີກວ່າ ຢ່າຊິມາເວົ້າເລື່ອງຊາດ. ເຈົ້າບໍ່ຮູ້ຈັກຊາດ ເຈົ້າບໍ່ຮູ້ຈັກອີ່ຫຍັງຈັກໜ້ອຍດອກ. ເຈົ້າມັນເປັນແຕ່ເຫຍື່ອຕູ້ໂລກໄຂ່ເນົ່ານີ້ຊື່ໆແຫຼະນະ. ໄຂ່ເນົ່າ ເຫຍື່ອຕູ້ເຫຼົ້າ ນີ້ແຫຼະ. ຕິໂທ ເອົາຫຍັງມາເວົ້າວະນີ້ ຮະ? ຄັນໄປເວົ້າໃຫ້ເດັກນ້ອຍຫັ້ນນະ ໄປເວົ້າໃຫ້ຄົນອັນມາແຕ່ດອຍ ຄືພວກເຈົ້າເວົ້ານີ້ ຄືຢູ່ດອກ ຄືຢູ່ດອກ ແຕ່ວ່າຄັນມາເວົ້າລະດັບນີ້ແລ້ວຫັ້ນນະ ລະດັບນີ້ແລ້ວຫັ້ນນະ ບອກໃຫ້ເລີຍວ່າ ເອົ້າ ບໍ່ມີເຊື່ອກັນແລ້ວກັນ ພວກເຈົ້າຊິຕົ້ມຕຸນ ເອົ້າ ດຽວນີ້ບັກກັນແຊງຊົງນອນຢູ່ຄຸກຫັ້ນເດ້ ຮະ? ດຽວນີ້ຊິຕົ້ມຕຸນ ຄິດວ່າຢູ່ອາເມລິການີ້ນີ້ ສິດເສລີພາບໃນການປາກເວົ້າກັບອັນກົດໝາຍນີ້ມັນກວ້າງຂວາງເກີນໄປ. ກ່ອນວ່າເຂົາຊິຈັບໄດ້ພວກເຈົ້ານີ້ ຄືຊິໂດນວ່າຊີ້ຊະ. ແລ້ວຫຼາຍຄົນລອດໄປແລ້ວ ແລ້ວພວກເຈົ້າໃຊ້ກົດໝາຍໂຕນີ້ກັບສິດເສລີພາບໃນການປາກເວົ້າ ແມ່ນບໍ່? ແຕ່ວ່າຂ້ອຍບອກໃຫ້ພວກເຈົ້າຮູ້ໂລດວ່າ ຄັນວ່າເກັ່ງກ້າສາມາດແທ້ນະ ມາເວົ້າເປັນພາສາລາວຄືຂ້ອຍນີ້ ຮະ? ເວົ້າເປັນຕຸກເປັນຕັກໂລດ ເອົາປຶ້ມອອກມາ ໂອເຄ ເວົ້າໃຫ້ລະອຽດລະອໍ. ຢ່າງໜ້ອຍໆນະ ຄັນຊິໄປອັນແບ່ງດິນລາວເປັນສອງອັນ ເປັນສອງຕອນແບບນັ້ນຫັ້ນນະ ເບິ່ງວ່າ 67 ຊົນຊາດຊົນເຜົ່ານີ້ ເຂົາຊິພໍໃຈບໍ່? ຄັນຂ້ອຍມາເວົ້າໃນນີ້ນີ້ ຂ້ອຍແມ່ນອັນ ແມ່ນຄົນຂາຍຊາດແມ່ນບໍ່? ຂ້ອຍບອກໃຫ້ພວກເຈົ້າເດີ ຊາດຂອງຂ້ອຍດຽວນີ້ເປັນຊາດອາເມລິກາ ຂ້ອຍເປັນສັນຊາດອາເມລິກາ ຂ້ອຍເປັນຄົນອາເມລິກາ ແຕ່ຍັງເປັນເຊື້ອຊາດລາວ. ແຜ່ນດິນລາວນີ້ໄດ້ໃຫ້ຂ້າພະເຈົ້ານີ້ນະ ໄດ້ເກີດ ໄດ້ຮູ້ ແລ້ວກະຮຽນ ແລ້ວກະຮູ້ ແລ້ວກະຮັກ. ຮັກສ່ຳໃດ ຂ້ອຍບໍ່ສາມາດພັນລະນາໃຫ້ພວກເຈົ້າໄດ້ເລີຍ. ແຕ່ວ່າທີ່ພວກເຈົ້າຫັ້ນນະ ໃຊ້ແຜ່ນດິນໂຕນີ້ນີ້ ເຄີຍກົບນາກ ປົກນາກ ເຄີຍຝັງພໍ່ປູ່ຕາຍາຍຂອງພວກເຮົາຫຼາຍລຸ້ນ ແຕ່ພວກເຈົ້າຍັງໄປເວົ້າໄປເຮັດແບບນີ້ນີ້ ຂ້ອຍບອກໃຫ້ພວກເຈົ້າໂລດວ່າ ອັນຈິງໆແລ້ວມັນບໍ່ແມ່ນໄປເຮັດໃຫ້ມັນໄດ້ດອກ. ຄວາມຈິງຫັ້ນແຫຼະ ພວກເຈົ້າມາຕົວະຍົວະຫຼອກລວງຄົນທີ່ວ່າບໍ່ຮູ້ອີ່ເໜ່ອີ່ເໜ່ຫຍັງຫັ້ນນະ ເພື່ອເອົາເງິນເຂົ້າມາໃຫ້ພວກເຈົ້າໄດ້ໄປຊື້ຢູ່ຊື້ກິນຊື່ໆ. ພວກເຈົ້າບໍ່ມີວຽກມີການເດ້ ແມ່ນຕົວະ? ເອົ້າ ດຽວນີ້ນີ້ ຂ້ອຍເຫຍື່ອຕູ້ຫຼໍ່ນີ້ ຫຼືວ່າຕູ້ຫຼໍ່ນີ້ ປະກາດເລີຍວ່າ ເອົ້າ ເຮົາເປັນຄົນມົ້ງອາເມລິກາຄືກັນ ມາຟາດກັນເບິ່ງດູ ມາເວົ້າພາສາລາວກັນແດ່ ດ່າມຶງໂລດ ດ່າບັກຫ່າມຶງ ບັກຫ່າຜີ ບັກຫ່າອັນຂາຍຊາດ ເອົ້າ ອອກມາ ໃຫ້ຄົນລາວອັນຝ່າຍຂວານີ້ໄດ້ຍິນນຳວ່າ ສູຊິໄປເອົາແຜ່ນດິນລາວ. ເບິ່ງວ່າດຽວນີ້ນີ້ ຂ້ອຍຊິຮຽກຮ້ອງເບິ່ງວ່າ ສິ່ງທີ່ພວກເຈົ້າກະທຳດຽວນີ້ນີ້ນະ ມີໃຜລະຊິສະໜັບສະໜູນພວກເຈົ້າ? ຫຼືວ່າເຂົາວ່າພວກເຈົ້າເປັນຄົນນັບຕົ້ມຕຸນຊື່ໆ? ບໍ່ຕ້ອງເວົ້າດອກພາສາມົ້ງດຽວນີ້ນະ ເພາະຊິໄປເຮັດປະເທດລາວນີ້ ຊິເຖິງຂັ້ນໄປຮອດສະຫະປະຊາຊາດນີ້ ໂອ້ ຊິມາຮຽກຮ້ອງຄົນນີ້ ເວົ້າຄົນນັ້ນ ເອົ້າ ມັນອົດທົນພໍແລ້ວ ມັນພໍລະ. ເອົາ ມາເວົ້າກັນເບິ່ງດູ ສູຊິດ່າກູບັກຫ່າບັກຫີແມ່ນຫຍັງກະຢ່າສູລະ ຮະ ກູກະຊິມາເຮັດເປັນປະຫວັດສາດ ມາ ກູກະຢາກດັງຄືກັນວະ ຮະ ມາ ມາ. ເຈົ້າບໍ່ແມ່ນໃຜໃຫຍ່ມາແຕ່ໃສດອກ ຊິມາຄົ້ນຄວ້າລ້າງສະໝອງພວກມົ້ງຂ້ອຍ. ຖາມເຈົ້າດູ ເຈົ້າໄປເອົາກົດໃສມາໃຊ້ ມາບອກຄົນມົ້ງ ວ່າຢູ່ທາງສະຖານໂລກຫັ້ນບໍ່ໄດ້ຍອມຮັບ. ລາວຂຽນໄວ້ວ່າບໍ່ໃຫ້ມົ້ງຫັ້ນກາຍມາເປັນຊາດໄດ້ຈັກເຜົ່າ. ລາວເປັນເຜົ່າໄປຕະຫຼອດການ. ກົດມຶງຢູ່ໃສ? ຮະ? ຖາມເຈົ້າຕໍ່ໄປອີກ. ຄົນມົ້ງຫັ້ນບໍ່ມີສິດຟື້ນຟູ, ລາວມີສິດມີປະເທດ. ມຶງເອົາໄປມາເອົາມາແຕ່ໃສ? ບັກຫ່າເຫຍື້ອຕູ້ໂລກ, ມຶງໄປເອົາມາແຕ່ໃສ? ກົດໝາຍມຶງຫັ້ນນະ ວ່າຄົນມົ້ງຫັ້ນບໍ່ມີສິດມີປະເທດຫັ້ນນະ. ລາວເກີດມາເປັນເຜົ່າ, ລາວເປັນເຜົ່າຕະຫຼອດການ. ກູຖາມມຶງວ່າປະເທດລາວຂອງມຶງຫັ້ນນະ ມຶງໄປເອົາມາແຕ່ໃສ? ໃຜໃຫ້ມຶງຫັ້ນຂອບຄຸນປະເທດມຶງຫັ້ນນະ? ກູບໍ່ໄດ້ເອົາປະເທດມຶງເດ້ນີ້. ກູເວົ້າເລື່ອງສິດຂອງກູ, ສິດມົ້ງຂ້ອຍນີ້ແຫຼະ. ສົມຄວນຢູ່ໃສຂ້ອຍກໍຢູ່ຫັ້ນ. ທັງສະຖານບານໂລກຫັ້ນ ເພິ່ນໃຫ້ຢູ່ໃສຂ້ອຍກໍໄປຢູ່ຫັ້ນ. ສິດຂ້ອຍຢູ່ຫັ້ນ. ບໍ່ໄດ້ແບ່ງແຜ່ນດິນມຶງຫຼອກ. ບັກຫ່າເຫຍື້ອຕູ້ໄຂ່ເນົ່າເອີຍ. ກູຖາມມຶງວ່າກ່ອນ 1954 ຫັ້ນນະ ປະເທດລາວຫັ້ນຂອງມຶງຫັ້ນນະ ເອີ້ນຫຍັງ? ຍັງເປັນປະເທດອິນໂດຈີນ ຄອບຄົນໃບກັບພວກຝຣັ່ງເສດ. ເງິນມຶງຫັ້ນນະ ກ່ອນ 1954 ຫັ້ນ ເງິນມຶງຊື້ຫຍັງ? ມຶງມາບອກໃຫ້ກູດູ. ບັກຫ່າເຫຍື້ອຕູ້ເຫຼົ້າໄຂ່ເນົ່າ. ກ່ອນ 1954 ຫັ້ນນະ ມຶງມາບອກເດີ ວ່າປະເທດມຶງເອີ້ນຫຍັງ? ມຶງໃຊ້ເງິນອີ່ຫຍັງ? ທຸງຊາດມຶງຫັ້ນນະ ທຸງຊາດອີ່ຫຍັງ? Register officially in United Nations. ຍັງມາອວດ ຍັງມາເວົ້າດີ. ຊາດມົ້ງເຮົາເກີດມາເປັນຊາດ, ເຮົາກໍມີສິດມີແຜ່ນດິນມາຂອບຄຸນ ຄືຊາດອື່ນໆຄືກັນ. ບໍ່ແມ່ນວ່າເຮົາເກີດມາຊິມາເປັນທາດໃຊ້ ບັກຫ່າເຫຍື້ອຕູ້ເຫຼົ້າໄຂ່ເນົ່າມຶງ ແລ້ວມຶງດູຖູກຊາດຂ້ອຍຕະຫຼອດການ. ຂ້າພວກຂ້ອຍຄືສັດ. ຈຳໄວ້ໂລດ. ມຶງກັບໄປເວົ້າເລື່ອງມຶງຊີ້ອີນາງສົມບັດຫັ້ນດີກວ່າ. ປະຫວັດສາດ ປະຫວັດເສີດ ສົມບັດ ພົງສະວະດານຂອງມຶງຫັ້ນນະ ມາແຕ່ໃສ? ຕອນມຶງຂຽນຫັ້ນ ກູໄປນັ່ງກັບມຶງບໍ່? ແລ້ວມຶງກໍຢູ່ຫັ້ນຂຽນຄືກັນບໍ່? ເຈົ້າຢາກຮູ້ປະຫວັດລາວແທ້ໆຫັ້ນ ເຈົ້າໄປເອົາທາງສີສອງພະນາພຸ້ນ ກ່ອນຊິມາກາຍເປັນລາວຫັ້ນນະ ເອີ້ນຫຍັງເກາະ? ຫື? ກ່ອນຊິກາຍມາເປັນລາວຫັ້ນນະ ຂ້ອຍຊິບອກໃຫ້ເຈົ້າ ຄັນເຈົ້າບໍ່ຮູ້ຈັກຕົນເຈົ້າດີໆ ເຈົ້າບໍ່ຮູ້ຈັກເຈົ້າຫັ້ນນະ ບັກເຫຍື້ອຕູ້ໂລກໄຂ່ເນົ່າ. ກ່ອນຊິມາເປັນລາວຫັ້ນ ພວກເຈົ້າຫັ້ນນັ້ນລຽກວ່າລາໂອະ ລາໂອະ ຈຳໄວ້ໂລດ. ເຈົ້າຂຽນຄຳນີ້ໃສ່ໃນພົງສະວະດານຂອງເຈົ້າບໍ່ ຫຼືບໍ່ຂຽນ? ບັກຫ່າເຫຍື້ອຕູ້ເຫຼົ້າໄຂ່ເນົ່າ. ລາໂອະ ກາຍມາເປັນລາວ. ກ່ອນຫັ້ນບໍ່ມີລາວດອກ. ມີແຕ່ລາໂອະ ມາຈາກສີສອງພະນາພຸ້ນ, ດຽວນີ້ຍັງຢູ່ຫຼາຍໆພຸ້ນ, ໝື່ນໆແສນໆຄົນພຸ້ນ ຢູ່ສີສອງພະນາດຽວນີ້, ໄປຖາມໂລດ. ຍັງເວົ້າພາສາລາວຂອງມຶງນີ້ແຫຼະ ບັກໄຂ່ເນົ່າ. ຢ່າມາເວົ້າກວນພວກມົ້ງຂ້ອຍຫຼາຍ. ເຈົ້າມັນເປັນລູກຄຶ່ງ, ບໍ່ແມ່ນລູກມົ້ງ, ບໍ່ແມ່ນເຊື້ອຊາດມົ້ງ, ເລືອດມົ້ງ, ລູກຄຶ່ງ, ລູກປະເທີນະ, ຮູ້ຈັກບໍ່? ລູກປະເທີເດີ. ໄປເຮັດ ຮມເວີກເຈົ້າໃຫ້ດີໆນະ. ຜູ້ອື່ນຂ້ອຍບໍ່ກ່ຽວ. ເຈົ້າມາດ່າພວກມົ້ງຂ້ອຍ, ດ່າຂ້ອຍນີ້ແຫຼະ, ຂ້ອຍເປັນຄົນມົ້ງ 100% ຮູ້ຈັກປະຫວັດຂ້ອຍດີ. ຍ້ອນຂ້ອຍບໍ່ໄດ້ມີປະເທດມາຄຸມ, ຂ້ອຍເລີຍຈະບໍ່ໄດ້ສາຍປະຫວັດຂ້ອຍໃຫ້ເຈົ້າຟັງ, ໃຫ້ເຈົ້າເບິ່ງ. ຈື່ໄວ້ໂລດ, ສັກມື້ໜຶ່ງ ປະເທດຂ້ອຍມາຮອດ, ຂ້ອຍຊິເອົາປະຫວັດຂ້ອຍຫັ້ນນະ ມາຖົມໃສ່ໜ້າມຶງໂລດ, ບັກຫ່າໄຂ່ເນົ່າ. ມຶງຢ່າມາອວດຫຼາຍ. ອັນນັ້ນມັນເລື່ອງມຶງ. ແລ້ວມຶງຈຳໄວ້ໂລດວ່າ ກູບໍ່ເອົາປະເທດມຶງດອກ. ກູເອົາປະເທດມົ້ງຂ້ອຍ. ສິດຂ້ອຍຢູ່ໃສ? ປະເທດຂ້ອຍຢູ່ຫັ້ນ. ທາງສະຫະປະຊາຊາດຫັ້ນ ເພິ່ນໃຫ້ໄດ້ໃຫ້ພວກເຈົ້າ ກໍໃຫ້ໄດ້ພວກຂ້ອຍຄືກັນ. ຂ້ອຍກໍເປັນຄົນ, ຂ້ອຍບໍ່ແມ່ນສັດ. ຂ້ອຍກໍມີສິດຄືກັນກັບຄົນອື່ນໆ. ຖ້າພາສາອັງກິດເພິ່ນເອີ້ນວ່າ everyone have the same right. ຈຳໄວ້ໂລດ. ແລ້ວມຶງໄປເອົາກົດຂອງມຶງມາໃຫ້ພວກຂ້ອຍເບິ່ງເດີ ວ່າມົ້ງຫັ້ນບໍ່ມີສິດມີປະເທດ. ເອົາມາໃຫ້ພວກຂ້ອຍໂລດ ວ່າເກີດຂຶ້ນຢູ່ໃສ? ຢູ່ໜ້າໃດ? ຢູ່ໃນ Nation ຫັ້ນນະ ຢູ່ article ອີ່ຫຍັງເກາະ? ພວກເຂົາຢາກຮູ້ວ່າມຶງເອົານີ້ມາແຕ່ໃສ ວ່າຄົນມົ້ງຫັ້ນບໍ່ມີສິດມີປະເທດ. Article ນັ້ນຂຽນໃສ່ໃສ? ໃສ່ໃຫ້ຄົນມົ້ງໂດຍສະເພາະນະ. ແລ້ວມຶງກໍໄປເອົາກົດຂອງມຶງນີ້ແຫຼະ ວ່າຄົນມົ້ງຫັ້ນນະ ເກີດມາເປັນມະນຸດ ແລ້ວເປັນແຕ່ທາດຂອງທຸກໆຊາດໄປຊົ່ວນິລັນດອນ ຕະຫຼອດການ ບໍ່ມີຫວັງຊິມີປະເທດ ແລ້ວກໍບໍ່ມີຫວັງຊິກາຍເປັນຊາດໄດ້ ເປັນແຕ່ເຜົ່າໄປຕະຫຼອດການ. ມຶງໄປເອົາກົດນີ້ມາແຕ່ໃສ? ໄອ້ບັກຫ່າເຫຍື່ອຕູ້ໄຂ່ເນົ່າເອີຍ, ມຶງໄປເວົ້າເລື່ອງມຶງຊີ້ນາງສົມບັດຫັ້ນດີໆຊະ, ຢ່າມາເວົ້າຄືຫຼາຍ. ນັກການເມືອງແບບນີ້ນີ້ ນັກການເມືອງກະຈອກໂພດ. ມັນບໍ່ແມ່ນນັກການເມືອງຊ້ຳນະ, ມັນພວກນັກຕົ້ນຕູນຊື່ໆນະ. ມື້ນີ້ຂ້ອຍໃສ່ເສື້ອແດງມາ ສູຊິວ່າກູນີ້ເປັນຄອມມູນິດ ຮະ? ພວກເຮົາທຸກຄົນຢູ່ອາເມລິການີ້ກໍຢູ່ຄອມມູນິດໝົດລະນີ້. ຈ່າຍໜີ້ຈ່າຍສິນ ເຮັດວຽກນີ້ ຈ່າຍພາສີນີ້ໜັກ. ສ່ວນສູຫຼາຍຄົນທີ່ວ່າກູຮູ້ນີ້ ມັນບໍ່ໄດ້ໄປເຮັດວຽກຊ້ຳ. ມາຕົ້ມຕູນພວກກັນ ຄົນເຖົ້າຄົນແກ່ທີ່ວ່າກິນເງິນແກ່ ກິນເງິນເອັກເຊີໄຊນີ້ລະ ເອົາເງິນມາກິນຟຣີໆນີ້ນະ ເງິນສົດໆນີ້ນະ ໃຜຊິບໍ່ຮູ້ຕາຍສູ. ມາຫຼິ້ນກັນສັກຕັ້ງດູ ສູກໍເອົາກູໄປເວົ້າເບິ່ງ ເວົ້າເປັນພາສາລາວເດີ. ຄັນເວົ້າເປັນພາສາມົ້ງນີ້ ກູວ່າສູນີ້ບໍ່ເກັ່ງ. ຄັນກ້າໆເດ້ ຕ້ອງກ້າໆ ເອົາມາເວົ້າເປັນພາສາລາວໂລດ. ບັກຫ່ານີ້ ບັກນີ້ນີ້ນະ ມັນຊົ່ວຈັ່ງຊີ້ ມັນຂາຍຊາດ. ດຽວນີ້ນີ້ ກູກໍຢາກຮູ້ເບິ່ງວ່າ ສູຊິຫຼິ້ນໄປຮອດໃສ. ຕົວະຄົນມົ້ງນີ້ ບຶດໜຶ່ງນີ້ ຕຽມເດີ ຂາຍຂອງເດີ ປະເທດມາແລ້ວເດີ. ດຽວນີ້ນີ້ ປະເທດຊິມາແທ້ໆລະ. ເອົາ ສົ່ງມາ 4-5 ພັນ ຄົນລະ 10 ລະ 20 ມາ ຊິມີປະເທດ ມາ. ອັນສູຊິມາມີປະເທດຫັ້ນນະ ເວົ້າໄປເວົ້າມາ ເຈົ້າເມືອງມ້ຽວ ພະຍາຕູ້ບິລີຟົງນີ້ ຝຣັ່ງເສດນີ້ໄດ້ເອົາແຜ່ນດິນໃຫ້ລະ ວ່າຊັ້ນນະ. ເອົາໜັງສືມາຢັ້ງຢືນດູ. ບາງເທື່ອຊົນຊາດຊົນເຜົ່າ ຫຼືວ່າພວກລາວລຸ່ມນີ້ນະ ພີ່ນ້ອງລາວລຸ່ມນີ້ຊິຊ່ອຍສູໄດ໋. ຕອນນີ້ນີ້ສູຊິໄດ້ແທ້ໆໄດ໋. ວິທີການຊິໄປປົກຄອງ ຄືພວກອັນມົ້ງເຕເຊີນີ້ນະ ໂອເຄ ບຶດໜຶ່ງວ່າມົ້ງເຕເຊີ ບຶດໜຶ່ງວ່າມົ້ງ ອັນນີ້ອັນນັ້ນຂຶ້ນມາ. ຈັກໜ້ອຍມີອັນທາງສະພາອັນສູງຂອງອາເມລິການີ້ມາເທຣນນິງພວກເຈົ້າ. ປາຕິໂທ ສູຊິມາຕົວະແທ້. ເວົ້າໄປເວົ້າມາວ່າ UN ນີ້ມີກົດໃຫ້ພວກເຈົ້ານີ້ໄປເຮັດປະເທດວ່າຊັ້ນ. ມາ ເອົາກົດຕົວນັ້ນ ອອກມາໃຫ້ພວກເຮົາໄດ້ເຫັນນຳສູດູ. ບ້າ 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 ອັນບໍ່ທັນມີປະເທດ ກໍຍັງວ່າຕົວເອງວ່າມີປະເທດລະ ຮະ ປະເທດມົ້ງນະ ຢູ່ອາເມລິການີ້ມີລະ. ມາ ຫຼິ້ນກັນສັກຕັ້ງເບິ່ງເນາະ ບີມົວ. ມຶງມາຮ້ອງທຸກມື້ນີ້ ມັນລຳຄານຫູກູອະ. ລອງເອົາກູໄປເວົ້າເບິ່ງ ຮະ ອັນປະເທດມົ້ງເມືອງແມວຂອງມຶງຫັ້ນນະ ລອງເຮັດເບິ່ງດູ. ຂ້ອຍຢາກເຫັນພວກເຈົ້ານະ ມາເວົ້າເປັນຕຸກເປັນຕັກ ຄືພວກເຈົ້າເວົ້າເປັນພາສາມົ້ງເດີ. ຄັນວ່າພວກເຈົ້າເວົ້າໄດ້ແບບພວກເຈົ້າເວົ້ານະ ຂ້ອຍເວົ້າຊື່ໆນີ້ໂລດວ່າ ເບິ່ງວ່າພວກອົງການຕໍ່ສູ້ລາວຝ່າຍຂວາກັບລັດຖະບານລາວນີ້ ຫຼືວ່າປະຊາຊົນລາວທົ່ວໂລກນີ້ນະ ເຂົາຊິມອງພວກເຈົ້າແນວໃດ? ມາ ມາຫຼິ້ນກັນສັກຕັ້ງດີໆ ເບິ່ງດູວ່າ ຄວາມກ້າ ຄວາມເກັ່ງ ຄວາມສາມາດຂອງພວກເຈົ້າທີ່ມີຫັ້ນນະ ມາໃຊ້ກັນດູເບິ່ງດູ. ເພາະວ່າພວກເຈົ້ານີ້ເວົ້າຕອນໃດມາຕົວະຄົນເຮົານີ້ວ່າ ໂອ້ ຟ້າ ພະເຈົ້າ ລັດຖະບານ ປະເທດມະຫາອຳນາດ ເຂົາເຮັດໄດ້ລະເຮົາໄປຢູ່ໂລດ ເຂົາໃຫ້ເລີຍ ເຂົາໃຫ້ແຜ່ນດິນເລີຍ. ບາດ ເທົ່າທີ່ຂ້ອຍອ່ານປະຫວັດຕິສາດກັບພົງສາວະດານ ທຽບກັບອັນຫຼາຍປະເທດທີ່ວ່າດຽວນີ້ກຳລັງຕໍ່ສູ້ກັນນີ້ ຄົນລົ້ມຕາຍກາຍເປັນເບື່ອ. ພວກເຈົ້າບໍ່ເຄີຍລົ້ມຕາຍກາຍເປັນເບື່ອແບບນີ້ເດ້ເນາະ ຄົນມົ້ງເຮົາບໍ່ເຄີຍຕາຍແບບນີ້ເດ້. ບາດເຂົາຊິເຮັດແທ້ໆນະ ໂອ້ຍ ບໍ່ຕ້ອງວ່າດອກ ສັ່ນເລີຍນະ. ພວກເຈົ້າຊິມາຫຼິ້ນນຳຂ້ອຍຄົນນີ້ນີ້ ຂ້ອຍບອກໃຫ້ພວກເຈົ້າໂລດວ່າ ພວກເຈົ້າຍັງຢູ່ໄກ. ບໍ່ຕ້ອງເວົ້າດອກ ອັນວ່າຊິມາແກງມາຂ້າກັນຫັ້ນນະ ລຸ້ນນີ້ບໍ່ໄດ້ຢ້ານດອກ. ແຕ່ວ່າຄັນວ່າມາເວົ້າໃຫ້ເປັນຕຸກເປັນຕັກ ໃຫ້ມີຄວາມຮູ້ຄວາມສາມາດ ຂ້ອຍບອກຊື່ໆໂລດວ່າ ລຸ້ນພວກເຈົ້າຍັງຢູ່ໄກເລີຍ. ເອົາ ມາ ມາຫຼິ້ນກັນສັກຕັ້ງເບິ່ງ ເວົ້າພາສາລາວເດີ. ຄັນເວົ້າພາສາມົ້ງຫັ້ນ ບັກນັ້ນນີ້ ກູວ່າມັນບໍ່ເກັ່ງ. ອັນພວກທີ່ວ່າ ອັນເປັນລຸ້ນອ້າຍວ່າຊີ້ຊະ ຫຼືວ່າລຸ້ນອັນພໍ່ເປັນແມ່ຊະ ໂອເຄ ຢູ່ອັນ ຄືບັກບີມົວພວກນີ້ ກັບອັນດັອກເຕີຫຼີປໍຢານີ້ນະ. ເອົາ ມາເວົ້າກັນດູ ມາ.